ພີ່ນ້ອງເນາະ ມາພົບມາພໍ້ກັນອີກແລ້ວພີ່ນ້ອງເອີຍ. ຫາຍໄປໜຶ່ງມື້ພີ່ນ້ອງ ບໍ່ໄດ້ລົງຄລິບພີ່ນ້ອງເອີຍ. ໂອ້ຍ ຂໍໂທດຂໍອະໄພຫຼາຍໆເດີພີ່ນ້ອງເອີຍເນາະ. ບ່າວຕູນບໍ່ໄດ້ລົງຄລິບໄປໜຶ່ງມື້ພີ່ນ້ອງເອີຍ. ມັນກໍມີເຫດຜົນທັບຊ້ອນຢູ່ໃນຫັ້ນແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລ້ວກະສະຫວັດດີພໍ່ແມ່ພີ່ນ້ອງເດີ ໝົດສູ່ຄູ່ສູ່ຄົນເນາະ. ກໍຍິນດີຕ້ອນຮັບຊ່ອງກາຕູນ Channel ຄືເກົ່າ ວ່າຢູ່ໃນໄທ ໃນລາວ ແລ້ວກໍຕ່າງປະເທດພີ່ນ້ອງເນາະ. ຈັ່ງໃດກໍຢ່າຟ້າວຫາຍໄປໃສເດີພໍ່ແມ່ພີ່ນ້ອງເນາະ. ກໍຝາກອີ່ລູຕົນສົງສານ ຝາກເປັນກຳລັງໃຈໃຫ້ແດ່ເດີ ບ່າວຕູນກໍໄດ້ພີ່ນ້ອງເນາະ. ມື້ວານນີ້ບ່າວຕູນບໍ່ໄດ້ລົງຄລິບເນາະ. ດຽວເປັນຈັ່ງໃດບ່າວຕູນຊິເລົ່າໃຫ້ຟັງພີ່ນ້ອງເນາະ. ແຕ່ວ່າຕອນນີ້ກະຊິ ນີ້ແຫຼະພີ່ນ້ອງເອີຍ ບ່າວຕູນໄດ້ຮັບເຄື່ອງເຮັດວຽກເຄື່ອງໃໝ່ພີ່ນ້ອງເອີຍ. ທາງອ້າຍຮັກຢູ່ຝັ່ງໄທພຸ້ນລະ ເພິ່ນຝາກມາພີ່ນ້ອງ. ກໍຄືນີ້ແຫຼະພີ່ນ້ອງເອີຍເນາະ ນີ້ ເພິ່ນຝາກມາພີ່ນ້ອງເອີຍ. ເພິ່ນຝາກມາແຕ່ຝັ່ງໄທ ຝັ່ງໄທພຸ້ນແຫຼະ. ເບິ່ງຊິເບິ່ງ ນີ້ແຫຼະ ເພິ່ນຝາກມາແຕ່ພຸ້ນພີ່ນ້ອງເອີຍ. ດຽວແມ່ນອີ່ຫຍັງກະຕິດຕາມເບິ່ງນຳກັນພີ່ນ້ອງ. ດຽວບ່າວຕູນຊິແກະກ່ອງໃຫ້ເບິ່ງວ່າແມ່ນອີ່ຫຍັງພີ່ນ້ອງເອີຍເນາະ. ກະປະມານສອງສາມເລື່ອງແຫຼະ ຊິມາເວົ້າມື້ນີ້. ກະເລື່ອງຢູ່ໃນກ່ອງນີ້ແມ່ນຫຍັງພີ່ນ້ອງເນາະ ແລ້ວກະເລື່ອງທີ່ບໍ່ໄດ້ຖ່າຍຄລິບມື້ວານນີ້ພີ່ນ້ອງ ແລ້ວກະເລື່ອງທີ່ຄອມເມັນຫຼາຍໆຢູ່ ເຫັນຄອມເມັນເພິ່ນວ່າ ບ່າວຕູນ ເວລາໄປຖ່າຍນ້ອງວັນຊີເປັນຫຍັງຄືບໍ່ເອີ້ນລຸງ ພີ່ນ້ອງເນາະ. ດຽວບ່າວຕູນຊິເລົ່າໃຫ້ຟັງພີ່ນ້ອງ. ໄປແກະກ່ອງກ່ອນພີ່ນ້ອງເອີຍ ແກະກ່ອງອັນນີ້ກ່ອນວ່າແມ່ນອີ່ຫຍັງພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ປ່າກາເຟພີ່ນ້ອງເອີຍ. ນີ້ປ່າກາເຟແມ່ ຄືຊິເຫັນຢູ່ພີ່ນ້ອງເອີຍ ທາງຫຼັງຫັ້ນຈະສຸກແລ້ວພີ່ນ້ອງເອີຍ ກາເຟແມ່. ຄືແປັບໜຶ່ງບໍ່ດົນພີ່ນ້ອງ ມັນຈະສຸກໄວອີ່ຫຼີ. ນີ້ ສຸກໄວອີ່ຫຼີ ກາເຟແມ່ກໍໄດ້. ໂອເຄ ດຽວບ່າວຕູນຊິຊອກບ່ອນຕັ້ງກ້ອງກ່ອນພີ່ນ້ອງເອີຍ. ໂອເຄ ລຽບຮ້ອຍພີ່ນ້ອງເອີຍ ບ່ອນຕັ້ງກ້ອງລຽບຮ້ອຍ. ນັ່ງນີ້ກໍໄດ້. ຫອບເຄື່ອງຫອບຂອງມາພີ່ນ້ອງ ກະເປົາຢູ່ນີ້ມີສາຍສາກ ເບັດເສີມຢູ່ນີ້ເນາະພີ່ນ້ອງເອີຍ. ດຽວກ່ອນຊິເລົ່າວ່າເປັນຫຍັງບ່າວຕູນໄປລົງຄລິບ ແລ້ວກະເປັນຫຍັງຈຶ່ງບໍ່ເອີ້ນລຸງນ້ອງຊີ ກະມາເບິ່ງກ່ອງນີ້ກ່ອນພີ່ນ້ອງເອີຍນີ້. ປາດໂທ້ ດຽວຊິແກະເບິ່ງນຳກັນເລີຍພີ່ນ້ອງ ວ່າແມ່ນອີ່ຫຍັງຢູ່ໃນນີ້. ມາແກະຢູ່ ມາຖ່າຍຢູ່ປ່າກາເຟພີ່ນ້ອງເອີຍ ເພາະວ່າຢູ່ບ້ານນີ້ຍັງແຊວຢູ່ພີ່ນ້ອງ ຍັງແຊວຢູ່ ຢູ່ບ້ານນະ. ທີ່ຈິງນີ້ງານນີ້ແມ່ນງານມື້ວານນີ້ແຫຼະ ງານເຂົາເອີ້ນວ່າບຸນປະເພນີ ມື້ວານນີ້ແຫຼະ. ແຕ່ວ່າດ້ວຍຄວາມວ່າມື້ນີ້ເພິ່ນຍັງ ເຂົາເອີ້ນວ່າຈັ່ງໃດເນາະ ເຂົາເຈົ້າງານບໍ່ ຫຼືວ່າໃດ ເພາະວ່າຊິເວົ້າງ່າຍໆຊະ ຂອງກິນ ຫຼືວ່າເຄື່ອງດື່ມອີ່ຫຍັງບໍ່ທັນເບິດ ບາງຄົນບາງຄອບຄົວບໍ່ທັນເບິດຫັ້ນນະ. ກະເອີ້ນຍາດຕິພີ່ນ້ອງມາຫຼິ້ນເຮືອນຫຼິ້ນຊານ ຍາດຕິພີ່ນ້ອງຄົນຢູ່ກັບບ້ານ. ສະເພາະມື້ວານນີ້ ມື້ວານນີ້ນະແມ່ນເພິ່ນເອີ້ນວ່າລ້ຽງແຂກຄົນພີ່ນ້ອງ ແຂກຄົນມາແຕ່ນອກມາແຕ່ນາ ມາແຕ່ບ້ານອື່ນ. ຊິເອີ້ນຍາດຕິພີ່ນ້ອງຢູ່ໃນບ້ານນີ້ກໍບໍ່ຢາກທັນມື້ວານນີ້ ແຕ່ວ່າມື້ນີ້ແມ່ນມື້ທີ່ເອີ້ນວ່າຊົດເຊີຍ ຊົດເຊີຍ ເພາະວ່າມື້ວານນີ້ບໍ່ໄດ້ເອີ້ນພີ່ນ້ອງມາ. ອັນນີ້ຄືປະເພນີພີ່ນ້ອງ ປະເພນີຂອງແຕ່ລະ ອັນນີ້ແຫຼະ. ໂອ້ ເຫັນແລ້ວ ເຫັນແລ້ວພີ່ນ້ອງເອີຍ ສີດຳນີ້ ປາດໂທ້ ບ່າວຕູນຊິຮູ້ໃຊ້ຢູ່ບໍ່ນໍ? ປາດ ໜາວຢູ່ບ້ານນີ້ພີ່ນ້ອງເອີຍ. ຂ ຄັນທຽບແບບວ່າຢູ່ລາວ ຢູ່ປະເທດລາວກະ ຖືວ່າຢູ່ເຂດບ້ານບ່າວຕູນນີ້ໜາວແຫຼະ ໜາວສຸດຂອງ ຄັນຊິວ່າຢູ່ລາວໃຕ້ຫັ້ນນະ ກະໜາວສຸດຢູ່ລາວໃຕ້ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ຄັກສຸດບາດນີ້. ອໍ ຂາຕັ້ງກ້ອງພີ່ນ້ອງເອີຍ ປະກອບແນວໃດເນາະບາດນີ້ເນາະ. ປາດໂທ້ ໂອ້ ຄັກບາດນີ້ພີ່ນ້ອງ ນີ້ ປາດ ປັບຂາກໍມີ ໃຫ້ມັນສັ້ນ ໃຫ້ມັນຍາວ ໃຫ້ມັນຕ່ຳ. ວ້າ ຄັກໆໆໆໆ. ເອົ້າ ປະກອບແນວໃດເນາະບາດນີ້ເນາະ ປະກອບແນວໃດເນາະ. ໂຢ ໂອ້ ສາກໄຟບໍ່? ມີໄຟບໍ່? ໂອ້ ແບັດ ມີແບັດ. ເຮັດຫຍັງເນາະນີ້ເນາະ? ຖ່າຍຮູບ. ເສັດບາດນີ້ ໄດ້ມາແລ້ວບໍ່ຮູ້ໃຊ້ພີ່ນ້ອງເອີຍ. ເສັດ ເສັດ ເສັດບາດນີ້ ນີ້. ນີ້ ຊິແມ່ນໃສ່ ບ່ອນໃສ່ໂທລະສັບນີ້. ແຕ່ວ່າອັນນີ້ຄືແມ່ນຫຍັງ? ຄືອີ່ຫຍັງອັນນີ້? ຫັ້ນ ໃສ່ແນວໃດລະບາດນີ້? ໂອ້ ຕາຍແລ້ວ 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 ບໍ່ຮູ້ໃສ່ພີ່ນ້ອງເອີຍ. ຫັ້ນ ເສັດບາດນີ້ ບໍ່ຮູ້ໃສ່ອີ່ຫຼີເດ້. ມີຮູບບໍ່ເນາະ? ບໍ່ມີຮູບພີ່ນ້ອງເອີຍ. ເບິ່ງໆ ຊິເບິ່ງກ່ອນ. ຈັກແນວໃດ ບໍ່ຮູ້ໃສ່ເລີຍ ບ່າວຕູນກໍໄດ້. ເຄີຍເຫັນຢູ່ພີ່ນ້ອງເອີຍ ເຄີຍເຫັນຂອງບ່າວຕຽງຢູ່. ໂອ້ ແບບນີ້ ອັນນີ້ແບບນີ້. ໂອ້ຍ ຜູ້ໃດຢູ່ໃກ້ໆ ມາແນະນຳແດ່ພີ່ນ້ອງເອີຍ ມາແນະນຳແດ່. ບໍ່ຮູ້ເລີຍເດ້ ປະກອບແນວໃດນີ້. ຜູ້ໃດຊິວ່າກໍວ່າເຖາະ. ບໍ່ຮູ້ປະກອບເດີ ຄືບໍ່ເຫັນວ່າບ່ອນອັນນີ້ນະວ່າ. ແນວໃດເດ? ນີ້ ມັນບໍ່ເຂົ້າພີ່ນ້ອງເອີຍ. ເສັດບາດນີ້ ບ່າວຕູນຄິດວ່າຊິໄດ້ລອງໃຊ້ເລີຍພີ່ນ້ອງ ຊິໄດ້ລອງໃຊ້ເລີຍ. ເນາະ ບໍ່ໄດ້ໃຊ້ຊ້ຳ. ດຽວຊິເບິ່ງໃນເນັດເອົາພີ່ນ້ອງເນາະ. ດຽວຊິສຶກສາເບິ່ງໃນເນັດ ໃນຢູທູບເອົາວ່າເພິ່ນປະກອບແນວໃດນີ້. ໃຜຊິວ່າບ່າວຕູນປຶກກໍວ່າໄດ້ເລີຍເນາະ ບ່າວຕູນບໍ່ວ່າຫຍັງ ປຶກອີ່ຫຼີ. ໂອ້ ສ່ຳນີ້ກໍຈັກແນວໃດວ່າປະກອບບໍ່ເປັນເລີຍ. ນີ້ ເຄີຍເຫັນຢູ່ຂອງບ່າວຕຽງເພິ່ນ ພີ່ນ້ອງເອີຍ ແບບນີ້ຄືກັນຂອງບ່າວຕຽງເພິ່ນ. ເຄີຍເຫັນຢູ່. ໂອເຄ ບໍ່ວ່າກັນພີ່ນ້ອງເອີຍເນາະ. ບ່າວຕູນປະກອບບໍ່ເປັນກໍບໍ່ເປັນຫຍັງ ດຽວສຶກສາເບິ່ງໃນເນັດເອົາ ແລ້ວກໍຊິລອງຖາມທີມງານເບິ່ງວ່າຜູ້ໃດເຄີຍໃຊ້ ແລ້ວເພິ່ນປະກອບແນວໃດ. ໂອເຄ ພີ່ນ້ອງເອີຍເນາະ. ເອົ້າ ບາດນີ້ບ່າວຕູນກໍມີຂາຕັ້ງກ້ອງແລ້ວພີ່ນ້ອງເອີຍ ເວລາໄປສຳພາດຄົນກໍສຳພາດຜູ້ໃດກໍສະບາຍແລ້ວ ຕັ້ງກ້ອງໄວ້ເລີຍ ຕຶບ ຈັ່ງຊີ້ ເວລາຊິເປີດຄລິບກໍຕັ້ງກ້ອງເລີຍ ເປີດຄລິບ ຕຶບໆໆ ມັນຈຶ່ງບໍ່ຕີງຫຼາຍພີ່ນ້ອງເອີຍ. ຄັກແລ້ວພີ່ນ້ອງເອີຍ ບັດນີ້ບ່າວຕູນກໍໄດ້ຂອງຫຼິ້ນໃໝ່ແລ້ວບັດນີ້. ໂອ້ ໃຊ້ເວລາໃນການເດີນທາງຕັ້ງແຕ່ໄທມາຮອດນີ້ປະມານບໍ່ຮອດທິດພີ່ນ້ອງເອີຍ. ບ່າວຕູນຈື່ຢູ່ ເຊັດນຳອ້າຍເພິ່ນ ປະມານ 4-5 ມື້ວັນນີ້ແຫຼະ 4-5 ມື້ທີ່ແລ້ວນີ້ແຫຼະ. ເພິ່ນເຊັດມາບອກວ່າ ອ້າຍຝາກເຄື່ອງໄປໃຫ້ແລ້ວເດີ ເພິ່ນວ່າ ເພິ່ນກໍສົ່ງບິນມາໃຫ້. ພໍດີອັນ ປະມານມື້ອື່ນເຊົ້າ ມື້ອື່ນ ຫຼື ຕອນສວຍໆມື້ອື່ນ ພະນັກງານຂົນສົ່ງຢູ່ນະຄອນຫຼວງ ຢູ່ຊາຍແດນພຸ້ນແຫຼະ ຊິແມ່ນຢູ່ນະຄອນຫຼວງຫັ້ນແຫຼະ ເພິ່ນໂທມາວ່າ ໃຫ້ຝາກສາຂາໃດເນາະ ເພິ່ນວ່າ. ເພາະວ່າບ່າວຕູນກໍຢູ່ທ່າແຕງ ກໍໃຫ້ຝາກສາຂາທ່າແຕງເລີຍ. ບໍລິສັດກໍແລ້ວແຕ່ຢາກຝາກບໍລິສັດໃດ ຂົນສົ່ງຮຸ່ງອະລຸນ ຫຼືວ່າອະນຸສິດ ຫຼືວ່າອັນມີໄຊ ພີ່ນ້ອງ. ມັນມີສາມຂົນສົ່ງນີ້ແຫຼະ ຂົນສົ່ງທີ່ຢາກມີຊື່ສຽງແດ່ຢູ່ລາວເຮົາສ່ວນຫຼາຍ. ໂອເຄ ໄປພີ່ນ້ອງ ມີແນວນີ້ກ່ອນ. ອ້າຍ ບໍ່ຮູ້ປະກອບ ຕາຍແລ້ວພີ່ນ້ອງເອີຍ. ດຽວບັກຕູນຊິສຶກສາເບິ່ງໃນເນັດ ໄປສຶກສາເບິ່ງໃນອິນເຕີເນັດ ແລ້ວກະຊິຖາມທີມງານ ຜູ້ໃດເຄີຍໃຊ້ ປະກອບແນວໃດນີ້ພີ່ນ້ອງເນາະ. ໄດ້ມາແລ້ວບໍ່ຮູ້ປະກອບ ຕາຍ ຕາຍ ບາດນີ້. ນີ້ສະບາຍພີ່ນ້ອງເອີຍ ນີ້ສະບາຍໃນການ ນີ້ ເວລາຄົນແບບເວລາໄປຫອບເຄື່ອງຫອບຂອງນີ້ ຝາຍໃສ່ຫຼັງເລີຍຈັ່ງຊີ້ ປະທາງຫຼັງເລີຍ ໄປເລີຍ. ສະບາຍ ເຈັບເດ້ ນັ່ງນີ້ຈຶ່ງບໍ່ເຈັບ. ໂອເຄ ບັດນີ້ພີ່ນ້ອງເອີຍເນາະ ກະບໍ່ວ່າລາວຢາຍຫ່າງພີ່ນ້ອງ. ກະເລື່ອງແລກ ອັນດັບແລກກໍຄືນີ້ແຫຼະພີ່ນ້ອງເອີຍ ຂາຕັ້ງກ້ອງ ບ່າວຕູນກໍໄດ້ຂອງໃໝ່. ທາງອ້າຍຮັກເພິ່ນຢູ່ຝັ່ງໄທພຸ້ນແຫຼະ ເພິ່ນເຫັນບ່າວຕູນໄປຖ່າຍຄລິບ ແລ້ວກະເວລານັ່ງເວົ້າກັບ ສ່ວນຫຼາຍກໍນ້ອງບອງຫັ້ນແຫຼະ ບ່າວຕູນຕັ້ງກ້ອງ ຕັ້ງກ້ອງແລ້ວກໍໄປນັ່ງເວົ້າກັບນ້ອງບອງ ມຸມມັນຈະບໍ່ຊັດບໍ່ຄັກ ມັນຈະງຽງຊ້າຍງຽງຂວາຈັ່ງຊັ້ນຈັ່ງຊີ້. ເພິ່ນກໍເລີຍວ່າ ຂອງອ້າຍມີ ເພິ່ນວ່າ ຂອງອ້າຍມີ ດຽວອ້າຍສົ່ງໄປໃຫ້ເດີ. ເພິ່ນກໍຂໍທີ່ຢູ່ຂອງບ່າວຕູນ ຂໍເບີໂທ ຂໍທີ່ຢູ່ນີ້ແຫຼະ ບ່າວຕູນກໍເລີຍສົ່ງໃຫ້ເພິ່ນ ແລ້ວເພິ່ນກໍຝາກມາ. ຈັ່ງໃດກໍຕ້ອງຂອບອົກຂອບໃຈຫຼາຍໆເດີ ທາງອ້າຍ ຫຼືວ່າອ້າຍຮັກທີ່ຢູ່ຝັ່ງໄທ ທີ່ແນມເຫັນຄວາມ ເອີ້ນວ່າທີ່ແນມເຫັນຄວາມລຳບາກ ແລ້ວກໍຄວາມຕັ້ງອົກຕັ້ງໃຈຂອງບ່າວຕູນໃນການເຮັດຄລິບ ແລ້ວກໍເມດຕາບ່າວຕູນ ສົງສານບ່າວຕູນ ສົ່ງຂາຕັ້ງກ້ອງມາໃຫ້. ແຕ່ວ່ານັບແຕ່ນີ້ຕໍ່ໄປ ບ່າວຕູນກໍຊິໃຊ້ໄດ້ໄປເລື້ອຍໆນັ້ນແຫຼະ ຊິໄດ້ສະບາຍລະບັດນີ້. ຈັ່ງໃດກໍຂໍໃຫ້ທາງອ້າຍຮັກເພິ່ນຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີອ້າຍເດີ. ໄປໃສມາໃສກໍຂໍໄປຮອດຈອດເຖິງ ໃຫ້ມາໄດ້ສ່ຳນີ້ ໄດ້ກັບເປັນຮ້ອຍເທົ່າພັນເທົ່າເດີອ້າຍເດີ ສາທຸ ພີ່ນ້ອງເນາະ. ສຽງກໍຢາກປ່ຽນແດ່ພີ່ນ້ອງ. ບໍ່ໄດ້ກິນເຫຼົ້າກິນເບຍພີ່ນ້ອງເອີຍ. ມື້ວານນີ້ເວົ້າຫຼາຍພີ່ນ້ອງ ເພາະວ່າຮັບແຂກຮັບຄົນ ຈັກຫ້ອງນັ້ນຫ້ອງນີ້ ໄປນັ້ນມາພີ້ເນາະ. ອັນນີ້ກໍຄືເລື່ອງທີໜຶ່ງ. ເລື່ອງທີສອງເນາະ ທີ່ພໍ່ແມ່ພີ່ນ້ອງເພິ່ນສະແດງຄວາມເປັນຫ່ວງເປັນໃຍ ເພິ່ນທັກໂທມາຖາມ ແຊັດມາຖາມ ແລ້ວກະຄອມເມັນໃນຄລິບເກົ່າພີ່ນ້ອງເອີຍ ວ່າ ບ່າວຕູນເປັນຫຍັງຄືບໍ່ເຫັນລົງຄລິບວັນທີ 14 ບ່າວຕູນເອີຍ ບ່າວຕູນເປັນຫຍັງ ບໍ່ສະບາຍບໍ່ ເພິ່ນຖາມຫັ້ນນະພີ່ນ້ອງ. ບ່າວຈັກຖາມໃນຄອມເມັນ ບ່າວຈັກຖາມໃນແຊັດ ເພິ່ນແຊັດມາ. ກ່ອນອື່ນໝົດກໍບ່າວຕູນກໍຕ້ອງຂໍໂທດຂໍອະໄພນຳຫຼາຍໆ ນຳພໍ່ແມ່ພີ່ນ້ອງທຸກຄົນທີ່ເປັນຫ່ວງເປັນໃຍບ່າວຕູນ ແລ້ວກໍລໍຖ້າຄລິບຂອງບ່າວຕູນ ເພື່ອໄດ້ຖ່າຍກັບນ້ອງບອງບໍ່ ຫຼືວ່າໄດ້ຖ່າຍຄລິບອີ່ຫຍັງກໍແລ້ວແຕ່ພີ່ນ້ອງເນາະ. ທາງ FC ເພິ່ນຕັ້ງອົກຕັ້ງໃຈລໍຄອຍ ລໍເບິ່ງຄລິບໃໝ່ໆ ເຊິ່ງບ່າວຕູນບໍ່ໄດ້ຖ່າຍມື້ວານນີ້ ກໍເພາະວ່າມື້ວານນີ້ເນາະ ຖ້າພໍ່ແມ່ພີ່ນ້ອງໄດ້ຈື່ວ່າບ່າວຕູນໄປຊັກຊວນ ຫຼືວ່າເຊີນນ້ອງບອງ ຄອບຄົວນ້ອງບອງມາຫຼິ້ນເຮືອນ ເພາະວ່າບ່າວຕູນວ່າມີບຸນບ້ານຢູ່ໃນເຮືອນ ຢູ່ໃນບ້ານ. ແນ່ນອນລະ ຢູ່ເຮົາ ແນ່ນອນລະ ຄັນມີບຸນບ້ານຈັ່ງຊີ້ ບຸນບ້ານມັນເບິດບ້ານເລີຍພີ່ນ້ອງເອີຍເນາະ. ແລ້ວກະຢູ່ເຮືອນບ່າວຕູນກະເພິ່ນ ທາງອ້າຍນ້ອງເຮົາກະໄດ້ຕົກເງິນກັນ ໄດ້ຕົກເງິນກັນ ກໍຄືໄດ້ຊື້ຊີ້ນ ຊື້ພູດນະ ມາແຕ່ຕະຫຼາດພີ່ນ້ອງເອີຍ. ຊື້ຊີ້ນມາເພື່ອວ່າມາຮັບໃຊ້ແຂກ ຫຼືວ່າຮັບໃຊ້ຍາດຕິພີ່ນ້ອງ ເພິ່ນມາແຕ່ບ້ານອື່ນ ຫຼືວ່າໝູ່ຄູ່ ເຊິ່ງມື້ວານນີ້ກະ ນ້ອງບອງນີ້ມາແຕ່ເຊົ້າເລີຍພີ່ນ້ອງເອີຍ. ບ່າວຕູນນີ້ຕື່ນປະມານ 4 ໂມງ 4 ໂມງເຊົ້າ ແລ້ວກະບ່າວຕູນອອກຕະຫຼາດເລີຍ ອອກໄປຕະຫຼາດ ຊິຖ່າຍຫຍັງກະມັນກະທັນຫັນພີ່ນ້ອງ ຊິຈັບກ້ອງອີ່ຫຍັງ ໂອ້ຍ ມັນບໍ່ທັນ. ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ທີ່ບໍ່ໄດ້ແຈ້ງໃຫ້ຈະແຈ້ງກັບພໍ່ແມ່ພີ່ນ້ອງວ່າບ່າວຕູນເຮັດຫຍັງຈຶ່ງບໍ່ໄດ້ຖ່າຍຄລິບ. ພໍດີໄປຕະຫຼາດມາ ແລ້ວກໍໄປຮັບນ້ອງບອງເພິ່ນມາ ໄປຮັບນ້ອງບອງເພິ່ນມາຊ່ວຍວຽກພີ່ນ້ອງເອີຍ. ນ້ອງເພິ່ນກໍມາອີ່ຫຼີ ແຕ່ເຊົ້າເລີຍ ນ້ອງເພິ່ນມາແຕ່ເຊົ້າຈົນຄ່ຳ ຈົນບ່າວຕູນໄປສົ່ງ ປະມານ 6-7 ໂມງ ຕາເວັນຕົກດິນ ບ່າວຕູນໄປສົ່ງນ້ອງບອງ ມື້ວານນີ້ພີ່ນ້ອງເອີຍ. ຕາເວັນຕົກດິນ ບ່າວຕູນໄປສົ່ງເລີຍນ້ອງເພິ່ນ ຢ້ານພໍ່ແມ່ນ້ອງເພິ່ນຫ່ວງ ບ່າວຕູນກໍໄດ້ຂອບພໍ່ແມ່ເພິ່ນແລ້ວ ວ່າໃຫ້ນ້ອງເພິ່ນມາ. ປະເດັນ ພໍ່ແມ່ນີ້ບໍ່ໄດ້ມາພີ່ນ້ອງເອີຍ ພໍ່ແມ່ແລ້ວກໍນ້ອງບວນບໍ່ໄດ້ມາ ບໍ່ໄດ້ມາຮ່ວມງານ ແລ້ວກໍມີແຕ່ນ້ອງບອງກັບນ້ອງວັນສີ ນ້ອງວັນສີມາຕອນແລງໆ ພີ່ນ້ອງ ມາຕອນແລງໆ. ແຕ່ບ່າວຕູນ ນີ້ແຫຼະສາເຫດເປັນຫຍັງບ່າວຕູນບໍ່ໄດ້ຖ່າຍຄລິບ ກໍຄືເນາະ ຫຼັກໆ ໜຶ່ງ ຢູ່ໃນບ້ານ ມັນຈະມີສຽງເພງພີ່ນ້ອງເອີຍ ຈັກເພິ່ນເປີດຢູ່ນີ້ ເພິ່ນເປີດຢູ່ຫັ້ນ ຢູ່ເຮືອນບ່າວຕູນ ບ່າວຕູນກໍຍອມຮັບ ຍອມຮັບຄືກັນວ່າເພິ່ນເປີດອີ່ຫຼີ ອ້າຍຂອງບ່າວຕູນເພິ່ນເປີດອີ່ຫຼີ ເປີດຕູ້ຫັ້ນນະ ຄືບຸນບ້ານກໍຕ້ອງແບບຄຶກຄື້ນພີ່ນ້ອງເອີຍ ຖ້າບໍ່ມີສຽງເພງສຽງຫຍັງມັນກໍງຽບໄປພີ່ນ້ອງເນາະ ມັນກໍງຽບໄປ. ບຸນບ້ານນີ້ກໍເປັນບຸນບ້ານປະເພນີ ກໍຄືບຸນບ້ານ ຄືເອີ້ນວ່າບຸນບ້ານກິນເຂົ້າໃໝ່ພີ່ນ້ອງເອີຍ ກິນເຂົ້າໃໝ່ ເປັນບຸນໃຫຍ່ເລີຍຂອງຢູ່ໃນບ້ານບ່າວຕູນເລີຍ ເປັນບຸນໃຫຍ່ເລີຍ. ມັນຈະມີປີລະເທື່ອພີ່ນ້ອງ ບຸນອັນນີ້ ມັນຈະມີປີລະເທື່ອ ແຕ່ລະປີມັນຈະຖືກຢູ່ປະມານຊ່ວງເດືອນ 10 ເດືອນ 11 12 ນັ້ນແຫຼະ ບຸນອັນນີ້. ແລ້ວກໍມາເວົ້າຕໍ່ເລື່ອງເປັນຫຍັງບໍ່ໄດ້ຖ່າຍຄລິບ ກໍຄືອັນນີ້ແຫຼະພີ່ນ້ອງເນາະ ມັນສຽງເພງເພິ່ນເປີດຈັກຢູ່ຫັ້ນຈັກຢູ່ນີ້ ເພິ່ນເປີດ ເຮົາຊິຖ່າຍກໍມັນຊິຕິດລິຂະສິດພີ່ນ້ອງເອີຍ ເວລາເຮົາລົງຄລິບມັນຕິດລິຂະສິດ ລົງໄປມັນກໍເທົ່ານັ້ນພີ່ນ້ອງເນາະ. ແຕ່ບ່າວຕູນຜິດຄືບໍ່ໄດ້ແຈ້ງໃຫ້ຈະແຈ້ງວ່າບໍ່ໄດ້ຖ່າຍເດີ ວ່າຍ້ອນແບບນັ້ນແບບນີ້ນີ້ ຈຶ່ງບໍ່ສາມາດຖ່າຍ ດ້ວຍຄວາມວ່າວຽກຫຼາຍພີ່ນ້ອງເອີຍ ຈົນເກືອບວ່າບໍ່ໄດ້ຈັບໂທລະສັບພີ່ນ້ອງ. ຖ້າພໍ່ແມ່ພີ່ນ້ອງບໍ່ເຊື່ອ ກໍຄືທາງ FC ຫຼືວ່າພໍ່ແມ່ພີ່ນ້ອງເພິ່ນແຊັດມາ ບ່າວຕູນບໍ່ໄດ້ຕອບເລີຍ ພາຍໃນມື້ວານນີ້ບໍ່ໄດ້ຕອບເລີຍພີ່ນ້ອງເອີຍ. ກໍເລີຍໄດ້ມາຕອບມື້ນີ້ ມື້ນີ້ພໍດີວ່າງ ມື້ນີ້ພໍດີແຂກຢາກບາງແດ່ພີ່ນ້ອງ ເພາະວ່າເພິ່ນພັກເພິ່ນເຊົາ ເພິ່ນນອນຢູ່ເຮືອນເລີຍພີ່ນ້ອງເອີຍ. ເພິ່ນນອນຢູ່ເຮືອນເຮົາເລີຍ ເຮົາກໍຊິຖ່າຍຄລິບອີ່ຫຍັງກໍບໍ່ຢາກສະດວກປານໃດ ແຕ່ວ່າມື້ນີ້ຢາກບາງແດ່ ແຂກເພິ່ນເມືອເຮືອນເມືອຊານເມືອບ້ານແລ້ວ ແຕ່ວ່າກໍຍັງແດ່ ຄົນທີ່ຍັງກິນຍັງ ເອີ້ນວ່າຂອງກິນຍັງມີ ເພິ່ນກໍຍັງກິນຍັງອັນນັ້ນ ກ່ອນຊິເມືອບ້ານ ບ່າວຕູນຊິຖ່າຍຢູ່ເຮືອນກໍບໍ່ສະດວກພີ່ນ້ອງເນາະ ກໍເລີຍມາຖ່າຍຢູ່ປ່ານີ້. ອັນທີສອງກໍຄື ບ່າວຕູນບໍ່ຢາກຖ່າຍ ເພາະວ່າເພິ່ນກິນເຫຼົ້າກິນເບຍພີ່ນ້ອງເອີຍ ເພິ່ນກິນເຫຼົ້າກິນເບຍ ເພິ່ນຊຸມແຊວຫັ້ນນະ ບ່າວຕູນກໍເລີຍຄິດເບິ່ງວ່າມັນບໍ່ຢາກຄັກປານໃດ. ເພິ່ນກິນເຫຼົ້າກິນເບຍພີ່ນ້ອງເນາະ ກໍບາງຄົນເມົາຮ້ອງວາກໆ ບາງຄົນຈັບໄມຮ້ອງເພງໂຍະໆ ນັ້ນນະພີ່ນ້ອງເອີຍ ກໍເລີຍບໍ່ໄດ້ຖ່າຍ. ອັນນີ້ ກໍຄືເລື່ອງທີ່ບ່າວຕູນຢາກຈະມາແຈ້ງ ກໍຄືເລື່ອງອັນນີ້ ກໍຄືເລື່ອງທີສອງອັນນີ້. ທີສາມກໍຄື ມີ FC ຄອມເມັນວ່າ ເປັນຫຍັງບ່າວຕູນຄືບໍ່ ຄັນບ່າວຕູນຄັນໃຫ້ກຽດນ້ອງວັນສີ ເປັນຫຍັງບ່າວຕູນຄືບໍ່ເອີ້ນນ້ອງວັນສີວ່າລຸງເນາະ? ຖາມວ່າເອີ້ນໄດ້ບໍ່? ມັນກໍເອີ້ນໄດ້ພີ່ນ້ອງເນາະ ເອີ້ນໄດ້ ແຕ່ບ່າວຕູນກໍເອີ້ນຢູ່ ເປັນບາງຄັ້ງບາງຄາວເອີ້ນຫັ້ນນະ ແຕ່ວ່າເອີ້ນຫຼິ້ນໆເດ້ພີ່ນ້ອງ. ທາງເຮົາຖືພີ່ນ້ອງເອີຍ ແມ່ນອື່ນ ທາງເຮົາຖື ໂດຍທີ່ເຮົາຍັງບໍ່ທັນໄດ້ເອົາກັນ ຄືຍັງບໍ່ທັນໄດ້ເປັນຜົວເປັນເມຍກັນກັບນ້ອງສາວ ເຮົາຊິໄປເອີ້ນລຸງເລີຍ ເຮົາຖືພີ່ນ້ອງ ຄະລຳ ເຮົາບໍ່ຢາກເອີ້ນ ແຕ່ວ່າຄັນເອີ້ນດາມເທື່ອໜຶ່ງສອງເທື່ອ ເອີ້ນຫຼິ້ນໆ ອັນນີ້ກໍເອີ້ນຫຼິ້ນໆ ກໍບໍ່ເປັນຫຍັງ. ແຕ່ວ່າຄັນໄປຍາມໃດກໍລຸງ ລຸງ ລຸງ ແບບເຮົາເຮັດຄືລຸງອີ່ຫຼີແລ້ວນະ ມັນບໍ່ໄດ້ພີ່ນ້ອງເອີຍ ທາງນີ້ຖື ກໍປະມານນັ້ນພີ່ນ້ອງເນາະ. ແລ້ວກໍບ່າວຕູນຢາກມາແຈ້ງເລື່ອງຄອມເມັນພີ່ນ້ອງເອີຍ ໂຕນີ້ນະ ບ່າວຕູນກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ບ່າວຕູນ ບາງຄອມເມັນບ່າວຕູນກໍຕອບບໍ່ທັນ ບາງຄອມເມັນກໍບ່າວຕູນກໍຕອບແດ່. ຕອນນັ້ນມີນ້ອງຊາຍເປັນແອດມິນພີ່ນ້ອງເອີຍ ເປັນແອດມິນຕອບຄອມເມັນ ນ້ອງຊາຍເພິ່ນກຳລັງຮຽນຢູ່ຊັ້ນ ມ.7 ປີສຸດທ້າຍ ໃຫ້ນ້ອງເພິ່ນຕອບ ແຕ່ວ່າບ່າວຕູນຄິດວ່າ ພໍດີນ້ອງເພິ່ນຮຽນແດ່ ແລ້ວມາຕອບແດ່ ບ່າວຕູນຮູ້ສຶກວ່ານ້ອງບໍ່ເຕັມທີ່ ບໍ່ເຕັມທີ່ກັບການຮ່ຳຮຽນພີ່ນ້ອງເອີຍ. ເພາະວ່າຫຍັງ? ຕົວຢ່າງວ່າ ຄືກາງເວັນນ້ອງເພິ່ນຮຽນເນາະ ກາງເວັນແນ່ນອນລະ ນ້ອງເພິ່ນຕອບບໍ່ທັນກາງເວັນ. ຕອນແລງນ້ອງເພິ່ນທັນ ນ້ອງເພິ່ນທັນຕອນແລງ ເພິ່ນວ່າງຈາກໂຮງຮຽນຫັ້ນນະ ພັດວ່ານ້ອງເພິ່ນຮຽນ ມ.7 ປີສຸດທ້າຍ ກໍຄືຊິເສັງເອົາໃບປະກາດ ແລ້ວຈຶ່ງສາມາດໄປຮຽນຕໍ່ມະຫາໄລໄດ້ພີ່ນ້ອງເນາະ. ບ່າວຕູນກໍເລີຍຄິດວ່າ ໃຫ້ນ້ອງເພິ່ນເຕັມທີ່ກັບການຮຽນກ່ອນ ໃຫ້ເບິ່ງບົດຮ່ຳບົດຮຽນ ໃຫ້ເບິ່ງບົດຮ່ຳບົດຮຽນ ແລ້ວກະເລື່ອງວຽກນີ້ບໍ່ຕ້ອງມາເຮັດກໍໄດ້ ດຽວຖ້າບ່າວຕູນວ່າງ ບ່າວຕູນຊິຕອບເອງ ແຕ່ຈັ່ງໃດກໍຊິຕອບ. ແຕ່ວ່າມີບາງຄລິບບ່າວຕູນບໍ່ຕອບ ກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ. ບ່າວຕູນກໍເລີຍບໍ່ໃຫ້ນ້ອງເພິ່ນຕອບ ເພາະວ່າບ່າວຕູນຮູ້ສຶກວ່ານ້ອງເພິ່ນ ຄັນນ້ອງເພິ່ນມາຕອບທາງດ້ານນີ້ ນ້ອງເພິ່ນບໍ່ເຕັມທີ່ກັບການຮຽນ ກໍຄືເບິ່ງບົດຮ່ຳບົດຮຽນ. ແນ່ນອນລະ ຕອນເຮົາຮຽນເນາະ ເຮົາຮຽນເນາະ ມັນກໍມີວຽກບ້ານ ອາຈານ ຄູອາຈານເພິ່ນຝາກມາ ວຽກບ້ານບໍ່ ເຮົາກໍຢາກເບິ່ງບົດຮ່ຳບົດຮຽນບໍ່ ຈັ່ງຊັ້ນຈັ່ງຊີ້ ໃຫ້ເຕັມທີ່ວ່າຊັ້ນຊະ ພີ່ນ້ອງເອີຍ. ອັນນີ້ຄືບ່າວຕູນມອບໃຫ້ນ້ອງເພິ່ນໃຫ້ເຮັດຈັ່ງຊີ້ ແລະ ຖ້ານ້ອງເພິ່ນບໍ່ປະຕິບັດຕາມທີ່ ອັນນ່າ ບ່າວຕູນເວົ້າຫັ້ນ ມັນກໍຂຶ້ນກັບນ້ອງ ພີ່ນ້ອງເອີຍ. ກໍບໍ່ແມ່ນວ່າຜິດ ບໍ່ແມ່ນວ່າມັນບໍ່ໄດ້ຜິດຍ້ອນເຮົາ ວ່າຊັ້ນຊະ. ຊິວ່າງ່າຍໆ ກໍຖ້າສົມມຸດນ້ອງເພິ່ນຕົກ ເພິ່ນບໍ່ໄດ້ເສັງແລ້ວຕົກ ກໍບໍ່ແມ່ນວ່າຍ້ອນເຮົາບີບບັງຄັບເວລາຂອງນ້ອງເພິ່ນ ຈັ່ງຊັ້ນ ພີ່ນ້ອງເນາະ. ກໍມີແຕ່ປະມານນັ້ນ ພີ່ນ້ອງເອີຍ. ທີ່ບ່າວຕູນມາແຈ້ງມື້ນີ້ກໍບໍ່ໄດ້ມີຫຍັງຫຼາຍ ພີ່ນ້ອງ. ກໍຈັ່ງໃດກໍຂໍບອກຂອບໃຈຫຼາຍໆ ທາງພໍ່ແມ່ພີ່ນ້ອງທີ່ສະແດງຄວາມເປັນຫ່ວງເປັນໃຍ ແລະກະຄວາມຄິດຮອດຄິດເຖິງ. ບ່າວຕູນກະຄິດຮອດຄິດເຖິງເຊັ່ນກັນ ທາງພໍ່ແມ່ພີ່ນ້ອງເນາະ. ບໍ່ໄດ້ລົງຄລິບມື້ວານນີ້ ບ່າວຕູນກະຍັງຈົ່ມຢູ່ ຈົ່ມກັບແມ່ ຈົ່ມກັບອ້າຍອີ່ຫຍັງວ່າ ໂອ້ ມື້ນີ້ບໍ່ໄດ້ຖ່າຍຄລິບແມ່ ດ້ວຍຄວາມວ່າແມ່ເພິ່ນບໍ່ໄດ້ຮູ້ຫຍັງ ເພິ່ນວ່າ ຄືບໍ່ຖ່າຍນີ້ ນີ້ເດ້ ນ້ອງບອງກຳລັງເຮັດກິນ ເພິ່ນວ່າ ຖ່າຍແມ່ ເພິ່ນວ່ານີ້. ເພາະວ່ານ້ອງບອງເພິ່ນມາເຮັດກິນ ມາລ້າງຜັກ ມາລ້າງ ມາຊອຍຊີ້ນ ມາອີ່ຫຍັງເອີ້ນ ມາປຸງອາຫານ ແຕ່ນ້ອງເພິ່ນເລີຍ ພີ່ນ້ອງ ມື້ວານນີ້. ແຕ່ວ່າຄົນຫຼາຍ ເກີບນ້ອງເພິ່ນເສຍມື້ວານນີ້. ໂອ້ ບ່າວຕູນຕິດໜີ້ນ້ອງເພິ່ນແລ້ວບາດນີ້ ຊິໄດ້ຊື້ເກີບໃໝ່ໃຫ້ນ້ອງເພິ່ນແຫຼະ ຈັກໜ້ອຍບໍ່ໄດ້ໄປ. ບາງເທື່ອວ່າຕອນແລງນີ້ ບ່າວຕູນຊິໄດ້ໄປຫານ້ອງເພິ່ນ ພີ່ນ້ອງເອີຍ. ຕອນແລງນ້ອງເພິ່ນມາແຕ່ວຽກແຕ່ງານ ບ່າວຕູນກໍຊິ ບາງເທື່ອວ່າຊິໄດ້ໄປຫານ້ອງເພິ່ນເລີຍ. ກໍເພື່ອວ່າພໍ່ແມ່ພີ່ນ້ອງທີ່ລໍຖ້າເບິ່ງຄລິບທາງນ້ອງເພິ່ນເນາະ. ຈັ່ງໃດກໍຢ່າຟ້າວຫາຍໄປໃສເດີ ພໍ່ແມ່ພີ່ນ້ອງເອີຍ. ບ່າວຕູນບໍ່ໄດ້ຕັ້ງອົກຕັ້ງໃຈທີ່ຈະເຮັດແບບນີ້ ພີ່ນ້ອງເນາະ. ເຊິ່ງຄວາມຈິງນີ້ ບ່າວຕູນກໍຢາກຖ່າຍມື້ລະສີ່ຫ້າຄລິບ ຢາກຖ່າຍມື້ລະສີ່ຫ້າຄລິບເລີຍ. ຄັນຖາມວ່າຖ່າຍໄດ້ບໍ່ມື້ລະຫົກຄລິບ? ຖ່າຍໄດ້ ຄັນເຮົາຖ່າຍມົ້ວເລີຍ ແບບບໍ່ໄດ້ມີ ເອີ້ນວ່າບໍ່ໄດ້ມີອີ່ຫຍັງຫັ້ນນະ ບໍ່ໄດ້ມີຫຍັງໃຫ້ເຮົາເປັນຄວາມຮູ້ ແລະ ບໍ່ໄດ້ມີຫຍັງແບບເປັນສາລະ ກໍຖ່າຍໄດ້ ພີ່ນ້ອງເອີຍ. ຕັ້ງກ້ອງໄວ້ ແລ້ວກໍເລາະນັ້ນໆໆ ໃຫ້ໄດ້ຄລິບໜຶ່ງ ໂອເຄ ຈົບຄລິບ ມັນກໍໄດ້ ແຕ່ວ່າດ້ວຍຄວາມວ່າ ຄັນບໍ່ໄດ້ສາລະ ເຮົາກໍບໍ່ຢາກຖ່າຍພີ່ນ້ອງ. ຄືສຳລັບບ່າວຕູນນີ້ ສູງສຸດຖ່າຍໄດ້ກໍ ເພາະວ່າຊ່ວງນີ້ບໍ່ໄດ້ຖ່າຍຫຼາຍຄົນຫັ້ນນະ ສ່ວນຫຼາຍກໍຖ່າຍແຕ່ນ້ອງບອງແດ່ ແລ້ວກໍໄປຖ່າຍນ້ອງກະເດີຍ ແລ້ວກໍຖ່າຍເຈົ້າຂອງ ກໍຄືຢູ່ບ່ອນດິນຫັ້ນ ບາງຄັ້ງກໍໄດ້ສີ່ບໍ່ ສີ່ຄລິບຈັ່ງຊີ້ ບາງຄັ້ງກໍໄດ້ຫ້າຄລິບ ພີ່ນ້ອງເອີຍເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ກໍສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂໍໂທດຂໍອະໄພນຳຫຼາຍໆ ນຳພໍ່ແມ່ພີ່ນ້ອງ ແລ້ວກໍ FC ໝົດທຸກຄົນ ບໍ່ວ່າຢູ່ໃກ້ຢູ່ໄກ ບໍ່ວ່າຢູ່ລາວ ຢູ່ໄທ ຢູ່ຕ່າງປະເທດ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕະຫຼອດມາ ຕັ້ງແຕ່ມື້ນັ້ນຈົນຮອດມື້ນີ້ ແລ້ວກະມື້ວານນີ້ບ່າວຕູນເຮັດແບບວ່າ ລັກສະນະແບບວ່າ ເຂົາເອີ້ນວ່າບໍ່ຈະບໍ່ແຈ້ງ ບໍ່ແຈ້ງໄວ້ລ່ວງໜ້າ ພີ່ນ້ອງເອີຍ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຮູ້ວ່າບ່າວຕູນເຮັດຫຍັງ ຈຶ່ງບໍ່ໄດ້ຖ່າຍຄລິບ ກໍຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງເນາະ. ແມ່ນແຕ່ວ່າເທື່ອໜ້າ ຖ້າຍັງມີຈະເກີດເຫດການແບບນີ້ ບ່າວຕູນຊິແຈ້ງໄວ້ລ່ວງໜ້າເລີຍ ວ່າຍ້ອນອັນໃດ ຍ້ອນອັນໃດ ແລ້ວກໍພໍ່ແມ່ພີ່ນ້ອງຈຶ່ງບໍ່ທັກຖາມ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍກ່ອນອື່ນໝົດຕ້ອງຂໍຂອບອົກຂອບໃຈເຖິງພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ ແລ້ວກໍທີ່ບໍ່ຂ້າມໂຄສະນາ ພີ່ນ້ອງເອີຍ. ຈັ່ງໃດກໍຂໍໃຫ້ທຸກທ່ານຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເດີທຸກຄົນເດີ ລ່ຳໆລວຍໆ ສາທຸ. ຝົນຊິຕົກບັດນີ້ເນາະ ພີ່ນ້ອງເອີຍ. ໂອເຄ ແຕ່ວ່າພົບກັນໃໝ່ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສຳບາຍດີເດີ. ຝົນມາແລ້ວ ພີ່ນ້ອງເອີຍ ມືດຄຶ້ມ. ມີແຕ່ວ່າຕອນແລງ ພີ່ນ້ອງເອີຍ ບ່າວຕູນກໍຊິລົງໄປຫາທາງນ້ອງບອງເພິ່ນ ພີ່ນ້ອງເນາະ. ກໍຢ່າລືມຕິດຕາມເບິ່ງນຳກັນ. ແຕ່ວ່າຊິວ່າຈັ່ງຊັ້ນກໍຕາມແຕ່ ບ່າວຕູນຊິໂທຖາມນ້ອງເພິ່ນກ່ອນ ວ່ານ້ອງເປັນຈັ່ງໃດ ເພາະວ່າມື້ນີ້ບ່າວຕູນກໍໂທຫານ້ອງເພິ່ນຢູ່ວ່າ ຢູ່ໃສ ອັນນ່າ ນ້ອງເພິ່ນກໍວ່ານ້ອງບໍ່ສະບາຍ ກໍຄືບໍ່ສະບາຍຜູ້ຍິງ ພີ່ນ້ອງເອີຍ ພະຍາດຂອງຜູ້ຍິງ ກໍຄືເປັນປະຈຳເດືອນ. ອັນນີ້ແບບຂໍໂທດຫຼາຍໆເດີນ້ອງບອງ ທີ່ເວົ້າ ນ້ອງເພິ່ນເປັນປະຈຳເດືອນ ນ້ອງເພິ່ນກໍເລີຍວ່າບໍ່ສະບາຍ ແຕ່ວ່າຄັນອ້າຍມາກໍຊິຖ່າຍ ແຕ່ວ່າກໍຈັກຊິວ່າຈັ່ງໃດ ພີ່ນ້ອງເນາະ. ນ້ອງເພິ່ນເວົ້າຈັ່ງຊັ້ນແຫຼະ ນ້ອງເພິ່ນບໍ່ເຄີຍເວົ້າກັບບ່າວຕູນວ່ານ້ອງບໍ່ສະບາຍ ເທື່ອແລກເລີຍ ນ້ອງເພິ່ນເວົ້າ. ແຕ່ກໍຊິຖ່າຍເບິ່ງຄວາມຈິງ ພີ່ນ້ອງເອີຍ ຖ້າໄດ້ໄປກໍໄດ້ອັບເດດໃຫ້ເບິ່ງ ພີ່ນ້ອງເອີຍ. ໂອເຄ ໄປ ພີ່ນ້ອງເອີຍ ເຈີກັນໃນຄລິບຕໍ່ໄປ ພີ່ນ້ອງ.